ສະບາຍດີທຸກຄົນ ມາຫຼິ້ນເກມຕໍ່ເນາະ. ຄລິບນີ້ປະມານ 13 ນາທີເດີ 13 ນາທີ. ມັນຢູ່ ມ່ວນຢູ່ ເປັນແນວໃດກໍເບິ່ງໄປເລື້ອຍໆ ຢ່າຟ້າວອອກເທື່ອ. ອັນນີ້ເປັນດ່ານສຸດທ້າຍຂອງດ່ານນີ້ເນາະ ເປັນດ່ານຂອງບອສ ຫຼືວ່າຫົວໜ້າໃຫຍ່. ຂ້ອຍບໍ່ຮູ້ວ່າຂ້ອຍຢູ່ບ່ອນໃດ ກໍເລີຍເລືອກມາລອງຫຼິ້ນອັນນີ້ເບິ່ງ. ຮູ້ສຶກວ່າມັນຢູ່ ຕາມທີ່ເຂົາບອກ ອັນນີ້ແມ່ນມື້ທີ 25 ເນາະ. ແຕ່ວ່າຂ້ອຍຮູ້ສຶກວ່າຂ້ອຍຫຼິ້ນມາດົນກວ່ານີ້ ອາດຈະເປັນເພາະວ່າໂຫຼດມາໄວ້ດົນ ແຕ່ວ່າບໍ່ໄດ້ຫຼິ້ນຕະຫຼອດ. ຕັ້ງເບິ່ງໄປເລື້ອຍໆເນາະ ຫຼິ້ນແບບສະບາຍໆ ງ່າຍໆ ແບບບໍ່ຄຽດ ບໍ່ອຶດອັດ. ອັນນີ້ແຫຼະຄືເປັນຕົ້ນເຫດໃຫ້ທີ່ຂ້ອຍຫຼິ້ນເກມນີ້ນະ. ປົກກະຕິມັນມີຫຼາຍເກມຢູ່ ເກມຍິງປືນ ເກມເອົາຕົວລອດ ແຕ່ວ່າມັນເຮັດໃຫ້ໃຈສັ່ນ ແລ້ວກໍຄຽດຫັ້ນນະ ເຈັບຫົວ ໃຊ້ສະໝອງຫຼາຍ ແຕ່ວ່າບໍ່ຢາກຄຽດ ຢາກຫຼິ້ນແບບພັກຜ່ອນ ພັກຜ່ອນໃຫ້ສະບາຍໆ ກໍເລີຍມາຫຼິ້ນເກມນີ້. ເປັນແນວໃດ ຜູ້ໃດທີ່ຫຼິ້ນຄືກັນ ລອງຄອມເມັນໄວ້ໃຕ້ຄອມເມັນເດີວ່າ ເຈົ້າຫຼິ້ນຮອດດ່ານໃດແລ້ວ ມີທິບ ມີວິທີການຫຼິ້ນແນວໃດກໍແນະນຳກັນໄດ້ ເຈົ້າຫຼິ້ນຮອດດ່ານໃດ ມ່ວນບໍ່? ສຳລັບຂ້ອຍແລ້ວ ຂ້ອຍວ່າສະໜຸກຢູ່. ເກມສາມາດຫຼິ້ນໄດ້ທຸກເພດທຸກໄວເນາະ. ມັນດົນດ່ານນີ້ນະ ມັນບໍ່ໝົດຈັກເທື່ອ ມັນປ່ອຍມາເລື້ອຍໆ ປ່ອຍຊອມບີ້ມາເລື້ອຍໆ. ປ່ອຍແລ້ວປ່ອຍອີກ ບໍ່ຮູ້ວ່າຊິລອດຫຼືບໍ່ລອດ. ເບິ່ງ ມັນຟາດເອົາ ຟາດເອົາ ທຸບເອົາ ທຸບເອົາ. ມາອີກແລ້ວ ປຸ້ມ ເອົາ ໃຈເຢັນໆເດີລູກພີ່. ຄຽດກັນແດ່. ອີກແລ້ວເນາະ ສອງໂຕໃຫຍ່ມາພ້ອມກັນ. ອ້າວ. ຍັງໄຄ ຍັງໄຄ ຂ້ອຍຍັງມີພະລັງງານໄຟຟ້າໄວ້ຊອກມັນຢູ່. ດີ ດີ ດີ. ແລ້ວ ແລ້ວ. ເກືອບແລ້ວ. ໂອ້ ໝົດ. ພະລັງຊັອດໝົດ. ອົາຕົວນີ້ເບິ່ງວ່າມັນຊິໄປຮອດໃສ. ເຮົາບໍ່ມີໄຟຟ້າດູດມັນແລ້ວນະ ແລ້ວກໍບໍ່ມີລະເບີດ ບໍ່ມີຫຍັງແລ້ວ. ເອົາ ທຸບເອົາ ທຸບ ເຂົ້າໄປ ເຂົ້າໄປ. ອ້າວ ມັນເຂົ້າໄປໄດ້ແລ້ວເດ. ຕາຍ ຕາຍ ແພ້ ບໍ່ເຫຼືອ. ເອົາໃໝ່ ເອົາໃໝ່ ລອງອີກເທື່ອໜຶ່ງ ເບິ່ງວ່າຊິແກ້ແຄ້ນໄດ້ບໍ່. ແລັດມາຄືເກົ່າ. ອ້າວ ເອົາບັກຈ່ອຍ ບັກຈ່ອຍ ປ່ອຍລູກນ້ອງເຈົ້າມາໂລດ ເຂົາບໍ່ຢ້ານດອກ. ເມື່ອກີ້ມັນມີບ່ອນວ່າງ ແລ້ວກໍບໍ່ມີອັນ ຕົ້ນໄມ້ ຫຼືວ່າຫຍ້າທີ່ມັນສາມາດຈະຍິງມັນໄດ້ນະ ເພາະວ່າມັນທຳລາຍໝົດ. ຂ້ອຍບໍ່ເຫຼືອ ດຽວນີ້ຂ້ອຍຈະລອງແບບຈົ່ງໄວ້ ຈົ່ງໄວ້ ອັນ ໄວ້ໃຊ້ຕອນທີ່ວ່າມັນທຳລາຍ. ເມື່ອກີ້ມີເທົ່າໃດຂ້ອຍໃຊ້ໝົດ. ນີ້ເກັບໄວ້ນະ ເກັບໄວ້ ໄວ້ທ້າຍເກມ. ມາເລີຍ. ອັນນີ້ຂ້ອຍຫຼິ້ນແບບທຳມະດາ ທຳມະດາ ມີອັນໃດກໍໃຊ້ອັນນັ້ນ ບໍ່ໄດ້ຊື້ ບໍ່ໄດ້ຊື້ອຸປະກອນພິເສດ ຫຼືວ່າຕົ້ນໄມ້ພິເສດທີ່ວ່າມີພະລັງຫຼາຍນະ. ນີ້ກໍຈະວາງຕົ້ນກ້ວຍໄວ້ທາງຫຼັງ ເພາະວ່າຕົ້ນກ້ວຍມັນຍິງໄປໄກ. ແຕ່ທາງທີ່ດີນະ ເອົາຕົ້ນກ້ວຍໄວ້ຂ້າງກາງ ເພາະວ່າມັນສາມາດຍິງໄປໜ້າຫຼັງ ແລ້ວກໍຊ້າຍຂວາໄດ້ເນາະ. ມັນຍິງໄປໄດ້ສີ່ຊ່ອງທາງ ແຕ່ວ່າຂ້ອຍເອົາໄວ້ທາງຫຼັງ ເພື່ອວ່າແຖວທາງຊ້າຍ ຫຼື ທາງຂວາມັນໝົດນະ ມັນສາມາດຍິງໄດ້. ໃສ່ຕອນສຸດທ້າຍ ແລ້ວຂ້ອຍພະຍາຍາມເອົາກ້ອນຫີນມາກັນໄວ້ນະ. ໂອ້ ບໍ່ແມ່ນໝາກຫຍັງ ເອີ້ນກ້ອນຫີນເອົາ ກັນໄວ້. ປົກກະຕິແລ້ວຂ້ອຍຈະເອົາກ້ອນຫີນກັນ ແລ້ວກະເອົາຜັກກາດອັນໃບໃຫຍ່ນີ້ນະ ບໍ່ຮູ້ວ່າເອີ້ນຜັກກາດຫຍັງ ໄວ້ທາງຫຼັງອັນກ້ອນຫີນເນາະ ເພາະວ່າຊອມບີ້ມັນພະຍາຍາມຈະທຳລາຍກ້ອນຫີນ ແລ້ວຜັກກາດມັນຈະຕົບ ຕົບເອົາ ຕົບເອົາເນາະ. ເພາະຈົນກວ່າມັນທຳລາຍກ້ອນຫີນເຮົາໃກ້ຈະໝົດແລ້ວ ກໍຖືກຜັກກາດເຮົາຕົບຈົນຕາຍ. ແຕ່ວ່າອັນນີ້ມັນໄວໂພດ ເລີຍບໍ່ທັນ ຫຼິ້ນບໍ່ທັນ ບໍ່ທັນສັງເກດ. ອັນໃດອອກມາກໍຈັບໃສ່ ຈັບໃສ່. ໂອ້ ບໍ່ສາມາດໃຊ້ໄດ້. ອັນໜຶ່ງທີ່ອັນຕະລາຍທີ່ວ່າເຮົາບໍ່ສາມາດຫຼິ້ນຜ່ານກໍຄື ມັນທຳລາຍຕົ້ນໄມ້ເຮົານະ ທຳລາຍຕົ້ນໄມ້ເຮົາ ແລ້ວກໍອີກຢ່າງໜຶ່ງມັນປ່ອຍໃຫ້ລູກນ້ອງມັນມາເລື້ອຍໆ ແລ້ວບາງເທື່ອມັນກໍມີໂຕໃຫຍ່ທີ່ມັນແລ່ນແລ້ວກໍກວາດຕົ້ນໄມ້ເອົາອອກ ອັນນັ້ນຄ່ອນຂ້າງຈະອັນຕະລາຍ. ເປັນແນວໃດ ຜູ້ໃດເບິ່ງມາຮອດພີ້ ຄອມເມັນໃຫ້ແດ່ເດີ ບອກວ່າເບິ່ງຮອດຕາທີສອງ ຄອມເມັນ ຄອມເມັນ ທັກທາຍກັນໄດ້ ເບິ່ງຮອດໃສ. ໂອ້ ສາມໂຕພ້ອມກັນເລີຍ. ເອົ້າ ເຫັນບໍ່ ມັນກວາດຈົນໝົດ. ນີ້ແຫຼະທີ່ຂ້ອຍວ່າ ຈົ່ງອັນຕົ້ນໄມ້ໄວ້ຕອນສຸດທ້າຍເດ້. ໂອ້ ທຸບ ທຸບອີກ ທຸບອີກ ເອົາ ໂອ້ຍ ນີ້ໝົດແລ້ວ ບໍ່ມີພະລັງງານທີ່ຈະຊັດມັນ ແລ້ວມັນມີລົດອັນຕັດຫຍ້າໄປຢຽບຄົນຕາຍເນາະ ແຕ່ບໍ່ຮູ້ວ່າມັນຈະມາອີກຫຼືບໍ່ ຖ້າມັນບໍ່ມາອີກນີ້ຖືວ່າລອດ. ໂອ້ ໂອ້ ເອົາລະ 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 ເປັນແນວໃດບາດນີ້? ເອົາ ເອົາ ເຫຼືອຕົວດຽວ ມັນຈະປ່ອຍມາອີກບໍ່? ຕາມທີ່ຂ້ອຍເຂົ້າໃຈ ອັນໂຕໃຫຍ່ນີ້ມັນຈະບໍ່ຕາຍ ມັນຈະຫຼິ້ນຈົນໝົດ ມັນເຮັດໃຫ້ໝົດເວລາແລ້ວກໍເຮົາກໍຊະນະ. ມາອີກແລ້ວ ເອົາ ເອົາ ດຽວນີ້ຖ້າມີໂຕນັ້ນເຂົ້າມາແຖວທີ່ວ່າບໍ່ມີລົດຫັ້ນນະ ຖືວ່າຂ້ອຍບໍ່ລອດ ຕາຍເລີຍແຫຼະ. ອ້າວ ສອງໂຕມາພ້ອມກັນອີກແລ້ວ. ອ້າວ ຮູ້ຢູ່ວ່າມັນບໍ່ມີພະລັງງານ ໄຟບໍ່ພໍ ກໍຍັງກົດອີກແລ້ວ. ທີ່ຂ້ອຍກົດແລ້ວກົດອີກ ກໍຍ້ອນວ່າມັນມີຕົວເລກຫັ້ນນະ ບາງທີຄິດວ່າມັນແມ່ນຈຳນວນພະລັງງານໄຟຟ້າທີ່ເຮົາຈະສາມາດໃຊ້ໄດ້. ໄດ້ບໍ່ໄດ້ ຫຼຸດໄປແລ້ວອັນໜຶ່ງ. ດຽວນີ້ມີຊ່ອງວ່າງຢູ່ 22 ຖ້າມັນເຂົ້າມາໄດ້ກໍຄືຕາຍເລີຍ. ອີກແລ້ວ ຕອນນີ້ຂ້ອຍບໍ່ມີຕົ້ນໄມ້ທີ່ວ່າຈະທຳລາຍມັນໄດ້ເນາະ. ອັນນີ້ກໍຊ້າ ບໍ່ ເອົາຕົ້ນກ້ວຍມາໃສ່ອັນເຄິ່ງກາງ ຖືວ່າໄດ້ກໍບໍ່ຜ່ານແລ້ວແຫຼະ. ໂຕບັກໃຫຍ່ແບບປານນີ້ນະ ບໍ່ໄຫວ ບໍ່ໄຫວ. ເອົາມາ ຕາຍອີກບໍ່ບາດນີ້? ເອົາ ບໍ່ ເອົາ ຕາຍ. ເປັນແນວໃດ ໄປລໍຖ້າອັນເບິ່ງອີກເທື່ອໜຶ່ງເດີວ່າຂ້ອຍຈະແກ້ແຄ້ນໄດ້ຫຼືບໍ່ ແລ້ວຊິອັບໂຫຼດໃຫ້ເບິ່ງ. ຂອບໃຈຫຼາຍທີ່ເຂົ້າມາຮັບຊົມ ແລ້ວເຈີກັນໃໝ່. ໂຊກດີ.